ຊິມີງານບໍ່ຕາມຫຼາຍແທ້ນະ. ຮະ? ໄມ້ລາຄາແພງເນາະ. ລົດລະຫາ ຂ້ອຍບໍ່ໃຫ້ລົດທາງເທິງຫົວນີ້ ຂ້ອຍບໍ່ມັກສັງກະສີ. ມັນຮ້ອນເນາະ. ໂອ້ ມີແຕ່ງົວອ້ອຍຕ້ອຍ ເຂົ້າໂພດ. ບ້ານນາໂມກໍຍັງມີຢູ່ໄດ໋ທຸກຄົນ ທີ່ເປັນຫຼັງເຮືອນບູຮານເກົ່າແກ່ດັ້ງເດີມແຕ່ກີ້ນະເນາະ ກໍໄດ້ມາເຫັນຢູ່ໄດ໋ທຸກຄົນ. ຄືຊິແມ່ນຍັງບໍ່ທັນໂຮນະ ຫຼາຍຟ້າຫຼາຍປີແລ້ວເນາະ. ເສົາກໍຍັງເປັນເສົາດັ້ງເດີມຢູ່ໄດ໋ນະ. ພີ່ນ້ອງ ບັນຍາກາດຍາມແລງໆເນາະ ເຮົາໄດ້ມາທ່ຽວມາຊົມເລາະມາ ກະຫຼາຍເຕີບເລີຍທຸກຄົນ ແຕ່ວ່າກໍຍັງມີເຮືອນບູຮານເກົ່າແກ່ຢູ່ໄດ໋ເນາະ. ສົມບູນເລີຍຫຼັງນີ້ພີ່ນ້ອງ. ຍັງໃຫ້ໄດ້ເບິ່ງໄດ້ເຫັນໄດ໋. ເສົາກໍເສົາຕັ້ງແຕ່ເອົາຂວານເອົາຫຍັງທະພຸ້ນແຫຼະພີ່ນ້ອງ. ງາມໆເດ້. ຕໍ່ໄປຈັກຈະໄດ້ເຫັນຫຼືບໍ່ ອາດຈະບໍ່ໄດ້ເຫັນເນາະ ເພາະວ່າມັນກະເດາະເພພັງໄປແລ້ວພີ່ນ້ອງ. ມັນໄດ້ເຫັນໄດ໋. ສະບາຍດີ ໄປຊິເລີນີ້. ສັກຢາ ມາແຕ່ສັກຢາ. ໄປສັກຢາ. ມັນມີແພດບໍ່ຢູ່ພີ້ນະ? ມີແພດ. ໂອ້ ໄປສັກຢາພີ່ນ້ອງ ເມີຍເນາະ. ມີສະບາຍ ລາວມີສະບາຍພີ່ນ້ອງ ເມີຍ ຫາສັກສີດສັກຢານະ. ນີ້ແຫຼະ ຊາວບ້ານແຖວເຮົານີ້ບໍ່ໄດ້ເວົ້າເຖິງວ່າໄປກວດພີ່ນ້ອງ ບາງເທື່ອກໍເມີຍກໍໄປສັກຢາວິຕາມິນອີ່ຫຍັງຕ່າງໆ ຢາກໃຫ້ໄດ້ເຫື່ອໄດ້ແຮງ ພໍມີຢູ່ແຮງ ຢູ່ດີມີແຮງນະພີ່ນ້ອງນະ ເນາະ. ບັນຍາກາດງຽບສະຫງົບຍາມແລງໆນີ້ພີ່ນ້ອງ. ສະໝໍຢູ່ໄດ໋ ຄ່ຳແລ້ວ ຄ່ອຍຄ່ຳແລງລົງແລ້ວນະພີ່ນ້ອງນະ. ເຮົາກໍໄດ້ມາເບິ່ງມາຊົມບັນຍາກາດຫ້ວຍຊາຍເດ້ນີ້ພີ່ນ້ອງ ຕິດກັບຫ້ວຍເດ້ ຕິດກັບແມ່ນ້ຳເດ້ ບ້ານນີ້. ແຕ່ວ່າໄດ້ນ້ຳເຂົາເຈົ້ານີ້ເອົາລົງ ເອົາແຕ່ຫ້ວຍຂຶ້ນມາເລີຍພີ່ນ້ອງ ແຖວໄກນີ້ເນາະ. ນີ້ ໂຕນີ້ກໍຫາກໍເລີ່ມເກາະເຫີນອອກມາໃນຫຼັງບັກໂຍພີ່ນ້ອງ ຫາກໍແລ້ວນີ້ ຈະແຕກຕ່າງໄດ້ກັບລຸ້ນແຕ່ເກົ່າ ແຕ່ກະຍັງແອ້ມດ້ວຍແປ້ນຢູ່ໄດ໋ ຝາແປ້ນຢູ່ທຸກຄົນ. ລາວເຮັດພີເລີນະພີ່ນ້ອງ. ໂອ້ ແມ່ນຜັກຄາບໍ່ນະ? ແມ່ນຜັກຄາ ອາຫານແລງເນາະ. ມີນ້ຳບໍ່? ຫ້ວຍນະມີນ້ຳບໍ່? ວ່າໃນຫ້ວຍນະມີນ້ຳບໍ່ນະ? ແຫ້ງແລ້ວບໍ່? ໂອ້ ລາວເກັບຜັກຄານະທຸກຄົນເອີຍ. ເກັບຜັກຄາມາແກງມື້ແລງເນາະ. ເກັບຜັກຄາແກງມື້ແລງພີ່ນ້ອງ. ນີ້ລະບັນຍາກາດ ໂອ້ ເຮືອນຫຼັງນີ້ກະອຸດົມສົມບູນເລີຍພີ່ນ້ອງ. ຖືວ່າຫຼັງທີສອງແລ້ວທີ່ເຮົາໄດ້ເຫັນນີ້ທຸກຄົນ. ຍັງເປັນອັນມຸງແປ້ນ ແອ້ມດ້ວຍແປ້ນ ຝາແປ້ນເນາະ. ປະຕູປ່ອງເຢມແບບດັ້ງເດີມເກົ່າແກ່ ເສົາກະເສົາຕອກລີມນີ້ ຄາງຄືຄາງມັນກະຕອກລີມ. ໂອ້ ບາຍດີຜູ້ສາວ. ໂອ້ ສູບຢາປຸກເນາະ. ມັນອາຊີບແລ້ວ ເປັນອາຊີບແລ້ວ. ໂອ້ ແຮງໆເນາະພໍ່ເຖົ້າເນາະ. ໂອ້ຍ ນ້ອງເອີຍ ກະຈັກປີແລ້ວໄດ້ເຮືອນເຈົ້ານີ້? ເຮືອນເຈົ້ານີ້ອາຍຸການມານີ້ ກະວ່າແຕ່ພໍ່ຍັງບ່າວບໍ່? ເອົາມີແຫຼະ. ແຕ່ເລີ່ມເອົາມີ ໄດ້ລະ 50 ປີເນາະ. ລະດັບເກືອບວ່າ 50 ປີພຸ້ນບໍ່ນີ້? ເປັນຂ້ອຍກໍ 80 ເຕັມ. ໂຮບໍ່ ຫຼັງຄາມັນນີ້ ເລີ່ມໂຮເລີຍບໍ່? ຮະ? ຫຼັງຄາມັນນີ້ໂຮເລີຍບໍ່ ໂຕແປ້ນນີ້? ໂອ້ ຂະໜາດພໍດີ. ທົນຂະໜາດເນາະ. ເຂົາຈະລົດແລ້ວຫາ ຂ້ອຍບໍ່ໃຫ້ລົດທາງເທິງຫົວນີ້ ຂ້ອຍບໍ່ມັກສັງກະສີ. ມັນຮ້ອນເນາະ. ໂອ້ ມັນຮ້ອນວ່າຊັ້ນພໍ່ເຖົ້ານີ້ພີ່ນ້ອງ. ໂອ້ ເຮືອນບູຮານແທ້ໆເດ້ ເຮືອນພໍ່ເຖົ້ານີ້ພີ່ນ້ອງ. ອາຍຸ 80 ປີແລ້ວ ເຮັດຕັ້ງແຕ່ເລີ່ມສ້າງຄອບສ້າງຄົວໃໝ່ ແຕ່ເລີ່ມເອົາແມ່ ແຕ່ເລີ່ມເອົາອີ່ແມ່ນະ ອີ່ພໍ່ນີ້ພີ່ນ້ອງເນາະ. ລາວກໍໄດ້ເຮັດ ໄດ້ມາເບິ່ງມາຊົມ ປັດຈຸບັນນີ້ລາວກໍຄົນເກົ່າແກ່. ຂໍມີສຸຂະພາບແຂງແຮງເດີພໍ່ເຖົ້າເດີ. ໂດຍ ແລະພີ່ນ້ອງ ເປັນເຮືອນຊົງດັ້ງເດີມເກົ່າແກ່ແຕ່ກີ້ນີ້ລະ ທີ່ເຮົາໄດ້ມາເຫັນນີ້ເນາະ. ເຮືອນດັ້ງເດີມແຕ່ກີ້ເລີຍພີ່ນ້ອງ. ເຕີ ຍັງໃຫ້ໄດ້ເຫັນໄດ້ເບິ່ງໄດ້ຊົມຢູ່ນະ ໝູ່ບ້ານນີ້ກໍພີ່ນ້ອງເອີຍ. ມາເມື່ອກ່ອນເຮົາມາຮອດນີ້ແລ້ວມັນຄ່ຳແລ້ວນະ ມື້ນີ້ກໍມາຕໍ່ໃໝ່ອີກພີ່ນ້ອງ ເກືອບຄ່ຳ. ຍາມຝົນກໍມາໄດ້ ຖ້າວ່ານ້ຳບໍ່ຖ້ວມທາງ ແຕ່ບ້ານໂພນຄຳມານະ ຖ້າຝົນຕົກ ປະມານນັ້ນເຄິ່ງມື້ນະ ມັນໄປບໍ່ໄດ້ນະພີ່ນ້ອງ ເພາະວ່າມັນມີ ທາງມັນຕ່ຳນະ ທໍ່ມັນໄຫຼບໍ່ທັນ ເຮັດໃຫ້ນ້ຳມັນລາດ ເຮັດໃຫ້ມາບໍ່ໄດ້. ເຂົ້ານາເຂົາເຈົ້າງາມຂະໜາດແຖວນີ້ພີ່ນ້ອງເອີຍ ສະອອນແຕ່ເຂົ້ານາງາມ. ສະບາຍດີ ສະບາຍດີ. ໂອ້ ມັນຍັງເຮັດອັນປະຕູ ປະຕູເຊີໃຊ້ນີ້ນະ ຄືງາມແທ້. ເຮັດໂຮໂຮງນັ້ນ. ເຮັດໂຮ. ຕັ້ງຕົວນັ້ນລະ ໂຮອ້ອມ ເຮີຄວາຍ ເຮີຄວາຍເຮົາເນາະ. ຄວາຍເຮົາ. ທາງເລີອັນໄປປ່າຊ້າທາງເລີນີ້ວ່ານະ ໄປຮອດທາງ ໂອ້ໂຫ ເລີມີທາງປີກອັນນີ້. ຕົວນີ້ປ່າຊ້ານະ ດົງຕົວນີ້ໄດ້ນີ້. ບໍ່ແມ່ນຂ້າມຫ້ວຍໄປພຸ້ນນະ. ຂ້າມຫ້ວຍກໍແມ່ນ ມັນມີສອງປ່າຊ້າບ້ານນະ ສາມອີກ ສາມ. ພະຕົວນີ້ ພະຕົວໜ້ານີ້ກໍແມ່ນ ພະຕົວໜ້ານີ້ກໍແມ່ນ. ໂອ້ ກວ້າງເນາະ ບ້ານນີ້ແມ່ນຮອດ 200 ປາຍພຸ້ນບໍ່? ມີຮອດໃດ ມີຮອດບໍ່? 100 ປາຍ 100 ປາຍ. ໂອ້ 100 ປາຍກໍຊິເກືອບເຂົ້າ 200 ນີ້ ຍາວເລີຍແຕ່ພີ້ ປູ້ ຮອດຜາໂມພຸ້ນ ລະດັບຫ້າ ເປັນຫຼັກພຸ້ນແລ້ວ ກວ່າອີກ ຂ້ອຍວ່າ ແຕ່ຜາໂມພຸ້ນມາພີ້ນີ້ ບ້ານນ້ອຍ ມາຮອດຊົນພຸ້ນນະ ລະດັບ 2 ກິໂລນະ. ແມ່ນແຫຼະ ຊົນບ້ານເຮົາເລີ່ມເຂົ້າມານີ້ ທີ່ແບບນັ້ນ ເລີ່ມຂຶ້ນໄປພຸ້ນອີກ ຕົວນີ້ອີກ ບ້ານວັດນີ້. ເຮົາມາເມື່ອກ່ອນບ້ານວັດຫັ້ນ. ໂອ້ ນ້ຳຍັງອັ່ງບໍ່ນີ້? ອັ່ງກັບນ້ຳພໍດີນີ້ແຫຼະ ນັ້ນແຫຼະ. ແຫ້ງແລ້ວເດເນາະ ແຫ້ງແລ້ວ ຍາມແລ້ງແຫ້ງແລ້ວ. ຜູ້ ທາງນັ້ນກໍແມ່ນປາຂະຢູ່. ແກງມື້ແລງແລ້ວເນາະ. ແມ່ນແກງແລງ. ຜູ້ສາວບໍ່ນະ? ຜູ້ສາວບໍ່ແມ່ນລູກຄ້ານະ? ສາວ. ໂອ້ ຜູ້ສາວເອົາປາຂະຍາມແລງພີ່ນ້ອງ. ເປັນຕາແຊບເນາະ. ແຕ່ເກົ່າມາແລ້ວ ແບບວ່າມີໝໍລຳແບບລຳພະຍາແມ່ນຫຍັງເນາະ ບຸນຄຳມີບຸນແຈກອີ່ຫຍັງນະ. ພໍແຫ້ງ ໄມ່ໄດ້ຍິນອັນນັ້ນ. ມີແຕ່ເປີດຕູ້ທຳມະດາ ຫຼືວ່າເຮັດບຸນທຳມະດາ? ທຳມະດາ. ບ້ານເຮົານີ້ເຮັດຢູ່ວັດບໍ່ ຫຼືວ່າເຮັດຢູ່ເຮືອນ? ເຮັດຢູ່ວັດ. ແມ່ນແຫຼະ. ເຮັດຢູ່ວັດເດ້ພີ່ນ້ອງເນາະ. ເຮັດຢູ່ວັດ. ມັນມີວັດເດ້ເນາະ ເຮັດບຸນເນາະ ບຸນແຈກເຂົ້າ. ມີໄດ້ຍາຄູແລ້ວກໍໄດ້ໄວ້ເອົາບ້ານອື່ນມາ. ອັນນີ້ນີ້ ຫຼັງຈາກເສຍຊີວິດເນາະ ວ່າຂໍອະນຸຍາດ ເສຍຊີວິດແລ້ວ ຖ້າຄອບຄົວພ້ອມບໍ່ ຈັ່ງຈັດຂຶ້ນມານະ ງານບຸນອັນນີ້. ອີງຕາມກໍລະນີ. ບາງເທື່ອມັນ ເຂົາວ່າອາໂລຈີເນາະ ຄວາມນັບຖື ບໍ່ແມ່ນ. ໂດຍ. ບາງເທື່ອເຈັບໄຂ້ໄດ້ໜາວ ເຂົາວ່າທີ່ຜູ້ໄທເນາະ ໄກສອນໃນບ້ານນອກບ້ານນາລະ ເອົາໝໍສູດໝໍທຳວ່ານະ. ໂດຍ. ສູດແລ້ວເຈັບໄຂ້ໄດ້ໜາວ ສູດໄປລະ ໂອ້ຍ ພໍ່ແມ່ຈະໄດ້ອັນນັ້ນ ຫຼືວ່າລູກເມຍຈະໄດ້ອັນນີ້ລະ ດີເດີເພິ່ນ. ໄດ້ສ້າງຕົວນີ້ ໂອ້ຍ ຈະໄດ້ຫໍພູມ ກໍຫໍພູມເຮີ. ໂດຍ. ຈະໄດ້ທາດກໍໄດ້ຊື້ທາດມາເຮີ. ໃນນັ້ນເນາະ. ພໍແລ້ວ ວ່າຂໍອະນຸຍາດນະທີ່ເຮົາເວົ້າ ຫຼັງຈາກເສຍໄປແລ້ວແຫຼະ 3 ມື້ບໍ່ 4 ມື້ລະແຈກເລີຍບໍ່ ຫຼືວ່າຈົນເທົ້າເຮົານີ້ພຽບພ້ອມນະ? ອີງຕາມເງື່ອນໄຂພ້ອມ. ອີງຕາມເນາະ ອີງຕາມເງື່ອນໄຂ ຄວາມພ້ອມຂອງເຮົາ. ໂອ້ ສຽງກົບຮ້ອງເດີ. ບາງເທື່ອກໍ 2 ປີ 3 ປີ ບາງເທື່ອກໍ 6 ເດືອນ 3 ເດືອນຕ່ຳສຸດແຫຼະ 3 ເດືອນຂຶ້ນໄປ ເວົ້າງ່າຍໆນະ. ກໍນ້ອຍຄົນເດີ ອັນນະ 3 ມື້ແຈກນະ ບ້ານນອກເຮົານີ້ນະ. ມັນບໍ່ ທຶນຮອນບໍ່ພໍ ບາງເທື່ອກໍເນາະ ຄືວ່າໂຕທຶນຮອນນີ້ຫຼັກໆນີ້. ແມ່ນແຫຼະ. ສ່ວນຫຼາຍກໍປີໜຶ່ງ ສອງປີ ພຸ້ນແຫຼະ ແມ່ນຄວາມພໍ່ເຖົ້າວ່າແຫຼະ. ຂອບໃຈຫຼາຍນີ້ແຫຼະ. ເອົາ ໂຊກໝານ. ໂດຍ ນີ້ລະການເຮັດບຸນບ້ານເຮົານີ້ພີ່ນ້ອງ ແຕກຕ່າງກັນໄດ໋ ຜູ້ໄທແຕ່ລະບ່ອນເນາະ. ຈະຄ້າຍໆກັບບ້ານຂ້ອຍເອງໄດ໋ ທີ່ລາວເວົ້າມານີ້ພີ່ນ້ອງ. ສ່ວນຫຼາຍຫຼັງຈາກເສຍແລ້ວ ລະຈົນເຖົ້າ ເຈົ້າຂອງໄດ້ມີແດ່ ຈຶ່ງເຮັດນະພີ່ນ້ອງນະ. ໂອ້ ເມື່ອຍໆເນາະ ຮ້ອນແດດ. ໂອ້ ຕຳພີ້ເລີຍນັ້ນນະ. ຂໍຖ່າຍດີເດີ ຕຳໝາກຂີດ. ຊິມີງານບໍ່ຕຳຫຼາຍແທ້ນະ? ຮະ? ບໍ່ ຕຳຫຼາຍແທ້ຊິມີງານບໍ່? ເອີ ງານບຸນ ເຮັດງານບຸນ ບຸນອັນນີ້ນະ. ອັນຍັງຈັກມື້ນີ້ນະ? ບໍ່ ສາມມື້. ເອີ ແລ້ວຄ່ອຍຕຳໄປເທື່ອລະໜ້ອຍ ຊອຍດຽວເນາະ ຊອຍດຽວ. ພີ່ນ້ອງກັນແລ້ວມາຊອຍກັນບໍ່? ເອີ ແຖວບ້ານເຮົາຄືດຽວແລ້ວ ໃກ້ຈະຮອດງານແລ້ວມາເຮັດຊອຍດຽວແບບນີ້ແຫຼະ. ຮະ ສ່ວນຫຼາຍກໍຮອດມື້ນະ ແຖວບ້ານທີ່ຂ້ອຍນະຮອດມື້ແລ້ວ ເຂົາຈຶ່ງມາຕຳໝາກຂີດ ມາລ້າງຖ້ວຍລ້າງວົງ. ໂອ້ ຊ່າງ ໄກ່ບິນພີ່ນ້ອງ ມັນຈະເຂົ້າໝາກຂີດເນາະ. ສະໝັກຕອກໆແດ່ ມັນຮ້ອນຊັ້ນເນາະ ມັນຈະເຂົ້າດັງ. ຮ້ອນເດ້ ຕຳໝາກຂີດນັ້ນມີແຕ່ຮ້ອນ. ເຮັດໄດ້ ເຮັດແຕ່ຍາມແລງແນວນີ້ແຫຼະ ເຮັດກະມັນຮ້ອນນີ້ ເຮັດໄດ້ນີ້ເນາະ. ຕຳກາງເວັນ. ເອີ ຕຳກາງເວັນຍັງເຕັກເລີຍ. ຄັນຍາມແລງຍັງອາຍກິນວ່າ. ແຖວເມືອງນອງນີ້ເຂົາບໍ່ໄດ້ຕຳເຊື້ອຄົກອັນນີ້ໄດ໋ ຕຳເຊື້ອຄົກເຍີເດ້ ຄົກຕຳເຂົ້າ ເຮັດປຶ້ມປຳປຶ້ມປຳທຸກເຊົ້າກໍ ໂອ້ ຕາຍເຈີໂຫ ບ້ານເຮົາບໍ່ມີເລີຍເນາະ. ບໍ່ມີແລ້ວ ປິດໝົດແລ້ວ. ປິດແລ້ວ. ບ້ານຕະຄອຍປັ້ນເອົາ ບ້ານຕະຄອຍປັ້ນເອົາ. ປັ້ນໃສ່ອັນໂຮງປັ້ນເດ້. ເຈົ້າບ້ານເລີຍຊະ? ບ້ານປະໂກຍຂ້ອຍ. ເອີ ບ້ານປະໂກຍ ຕໍ່ໄປນ້ຳກະປໍພຸ້ນ. ປະໂກຍດຸພຸ້ນນະ. ຮະ? ປະໂກຍຄຳນາງລອດພຸ້ນນະ. ໂອ້ ປະໂກຍນາງຄຳນາງລອດພຸ້ນ. ໂອ້ ບັກໄກໆນີ້ເນາະ. ເອົາຜົວຢູ່ພີ້ ເອົາຜົວຢູ່ພີ້ມາ ຈ້າງຄອບຄົວຢູ່ພີ້ ເຮັດບຸນເນາະ ຜົວນີ້ລະ. ໄຄເນາະ ທາງສະບາຍເນາະ ໄປກັບກໍໄດ້ດອກຊັ້ນນະເນາະ. ແບບມື້ໜຶ່ງນະ ເອົາເມືອແຕ່ພີ້ແຕ່ເຊົ້າກໍກັບມາໄດ້ນະ ເຂົ້າມາ. ລາວເວົ້າໃຫ້ຍັງກ້ອງບໍ່ເຈີ ເປັນຫຍັງ? ມາແຕ່ບ້ານໃດ ເມືອງນອງ? ບໍ່ ມາແຕ່ບ້ານນ້ຳມະເກີ ເມືອງອັດສະພອນ. ເມືອງນອງບໍ່ມີຜູ້ໄທດອກ ຜູ້ໄທແຕ່ບ້ານນ້ອງວິໄລ. ມາເດີນທາງມາໄກແທ້ ມາເຮັດວຽກຫຍັງນີ້ ຖາມໄດ້. ຮະ? ຖາມບໍ່ໄດ້ ມາເຮັດວຽກໃນບ້ານແກ້ວວິໄລນີ້. ໂງ່ເຕັມກາງບ້ານທຸກຄົນ ຜະລຶກວ່າໂງ່ຫຼາຍຂະໜາດແຖວນີ້ນະ. ປ້າ ຊອນໂງ່ ໂງ່ຫຼາຍເຈົ້າຂະໜາດ ເຍີຍໆຢູ່ທຸກຄົນ. ເອີ ໂອ້ ທາງນັ້ນກໍແກ້ເຊີເວີນຢູ່ ເພາະມັນຮ້ອນນະທຸກຄົນນະ. ເຮັດເພີນະ ເກັບຜັກບໍ່? ໂອ້ ສວນຜັກລາວງາມ. ຮ້ອນ ເຮັດເລີກກະຍະເນາະ ມັນຮ້ອນເນາະ. ເອີ ຄືວ່າຄູ່ຫຼັງຄາເຮືອນ ອັນຄູ່ໂຊນເລີຍນະ ເກືອບວ່າພີ່ນ້ອງ ທີ່ເຂົາເຈົ້າມີເບ້ມະຂິດນີ້ຫຼາຍຂະໜາດ ເບ້ມະຂິດ ເບ້ມະເຜັດ. ເອີ ລາວເຮັດພີເລີນັ້ນນະ ໂອ້ ພີ່ນ້ອງ ເອີ ລາວມີຂອງດີເດ້ ຫາໄປເບິ່ງນຳກັນພີ່ນ້ອງເອີຍ ຫາເບິ່ງຫາຊົມໄລຍະເລີຍເດນີ້. ຫາເທີ ໄມ້ຂະຍຸງບໍ່? ໂອ້ຍ ຄືໄມ້ຂະຍຸງ ປາດເດີ ໄມ້ລາຄາແພງເນາະ. ເອີ ອໍ ເຮັດໄວ້ເຮືອນບໍ່ນີ້ນະ ເຂົ້າກວ້າງ. ເອີ ໂອ້ ບໍ່ໄດ້ແຕ່ງເອົາເລີຍນີ້ເນາະ ມັນເປັນເອງມາເລີຍ. ເອີ ມາດັດແກ້ແປງເຊາະເອົາຊື່ໆ. ໂອ້ ເຮັດໂດຍສີມືແບບບູຮານນະພີ່ນ້ອງ ເອົາຜ້າທາເອົາ ລາວເຮັດ ບໍ່ມີກະດາດຊາຍບໍ່? ມີ. ເອີ ຍັງຊິຂັດ. ເອີ ໂອ້ ບໍ່ແລ້ວກໍງາມ ລາວກໍຊ່າງຄິດຄົ້ນນະ ຈິນຕະນາການຂອງຊາວບ້ານພີ່ນ້ອງ. ໄມ້ດູ່ທີ່ລາຄາແພງເດ້ນີ້ ຮະ ໄວ້ເອເຮືອນພີ່ນ້ອງ ໄດ້ອັນໂຕກະປອດກະແປັດນີ້ແຫຼະ ໂຕລາຄາດີໆຂາຍໝົດ ຄັນມີກັນເນາະ. ເອີ ມາເຫັນ ຜູ້ຢູ່ຜາໂຫຍ ຊຸມເຈົ້າເອີ້ນຜັກອີເລີດ ຜັກກະຜູ້ເນາະ. ແມ່ນ. ຊາວບ້ານເຂົາເອີ້ນຜັກອີເລີດ. ຕາຍຄາໝ້ອງພີ່ນ້ອງ ເລິກກິນບໍ່ນີ້ ຍັງບໍ່ປົດເອົານະ ເລິກອີ່ຫຼີເນາະ. ໂອ້ ລາວລົງໄປເອົາຜັກກຳພູພີ່ນ້ອງ ຜັກອີເລີດນະພີ່ນ້ອງ ບ້ານຂ້ອຍເອີ້ນຜັກອີເລີດ ແຕ່ວ່າແຖວນັ້ນກະເອີ້ນຜັກກຳພູກັນ ພໍ່ຂ້ອຍກໍເອີ້ນຜັກກຳພູ. ທາງບ້ານຂ້ອຍຊິເອີ້ນໃບເລີດ ຊິມາເອົາຜົວຢູ່ນີ້ ຊິເຂົາເອີ້ນຜັກກະພູ ກໍເລີຍເອີ້ນນຳເຂົາ. ທາງບ້ານຂ້ອຍ ເຈົ້າບ້ານເລີ ອັດຕະປືພຸ້ນ. ອໍ ເທີໄກອີ່ຫຼີ ມາຢູ່ຜູ້ໄທບ້ານນາໝໍ້ພີ້ພີ່ນ້ອງ. ໂອ້ ບັດຊິເມືອບ້ານເດ້ ສົມມຸດມີວຽກມີງານນີ້ ເມືອທາງໃດນີ້? ເມືອທາງຈຸດຊຸມເມືອງວັງ. ທາງຈຸດຊຸມເມືອງວັງ ທາງເຮົາມານີ້ເນາະ. ແມ່ນ ທາງເຊໂນນີ້. ໄຄແນ່ຊະ ມີລົດໂດຍສານຢູ່ ຮອດຈຸດຊຸມເມືອງວັງພຸ້ນເທີະ. ຂອບໃຈຫຼາຍໆ. ເຕີມມາເຫັນພູໂງ່ແລ້ວບາດນີ້ພີ່ນ້ອງ ພູໂງ່ເຕັມໆ ບັກຫຼວງບັກຫຼາຍ ມີແຕ່ໂງ່ທັງໝົດ. ໂອ້ ເລິກຜະເລິກ ສັດລ້ຽງເຂົາເຈົ້ານະມາເຕັມຢູ່ນີ້ນະ. ຍາມແລງໆນີ້ ຜູ້ເລີຊິມາບ້ານນີ້ ຄັນຍາມກາງຄືນນີ້ຄ່ອຍມາເດີພີ່ນ້ອງເດີ. ຢ້ານໂງ່ມັນນອນແຕ່ແຄມທາງນີ້ ຢ້ານໂຄ້ງໂງ່ຫັ້ນດອກ ໂງ່ຫຼາຍ. ໂງ່ຫຼາຍກະດະກະດໍທຸກຄົນ. ໂອ້ ອາກາດຕາເວັນຕົກດິນແລ້ວນະທຸກຄົນ ມັນກະຍັງໄດ້ຢູ່ຮົ່ມຢູ່ໄດ໋ຫະ ມັນລຶງກັບຮົ່ມແຫຼະ ຮົ່ມໂມງ. ເຮົາມາມື້ກ່ອນນະກະເຫັນມັນເຕັມຢູ່ໃນຮົ່ມໂມງຕອນແດດໆນະທຸກຄົນ ມັນປະລີຊົນໃນຮົ່ມໂມງໂງ່ນີ້ບັກຫຼາຍໆ. ອໍ ຈອນແຕ່ສັດລ້ຽງຫຼາຍຂະໜາດ ຄັນເປັນເຈົ້າໜຶ່ງຖືວ່າ ໂອ້ຍ ມະຫາເສດຖີສັດພີ່ນ້ອງ. ໂອ້ ໂຕນີ້ກໍລວນໆລີນໆຢູ່ ອີຂາວນີ້ພີ່ນ້ອງ. ມັນນອນຊິເລີ ມັນນອນຢູ່ນີ້ເລີຍບໍ່ນີ້ນະ? ນອນແຖວທາງເລີຍບໍ່? ນອນແຖວທົ່ງນາ. ບັດແລ້ວມັນອອກໝົດບໍ່ແຖວນີ້ນະ ຫຼືມັນນອນນີ້ເລີຍ? ເດິກໆ ອອກໄປພຸ້ນເນາະ. ມັນເຄີຍເກີອັນນັ້ນ ເອົາເກີເຮີມັນບໍ່? ແບບມີແນວເຮີມັນບໍ່ ມັນຍັງມານີ້? ເຈົ້າເອົາເກີມາໃຫ້ກິນແບບ ແລ້ວມັນມາຖ້າກິນອັນນີ້ເນາະ. ເວລານັ້ນກໍມັນເຄີຍມາ ສັດໃນບ້ານ ມັນເຄີຍມານອນບ້ານ ເຄີຍຫານອນບ້ານນີ້ ແບບບໍ່ລືມແປນກັບຫານອນ. ບໍ່ ມັນມີແນວບັງແດ່ ບັດເທີຍາມໜາວມັນລົມມາ ມັນບັງກັບບ້ານ ແລ້ວມັນມາຢູ່ ກະວ່ານັ້ນນະ. ເອັດໄປເລີຍແມ່ເຖົ້ານັ້ນນະ ຂຽວມາ ກິນມະຂາມ ກິນມະຫາມ. ກິນມະຂາມ ມະຫາມພີ່ນ້ອງ. ໂອ້ຍເນາະ ຈັກຊິເຮັດກິນໄປຫຍັງ ມີແຕ່ຜັກຂາ ເຮືອນໃຜກະ ເຮືອນເພິ່ນກະໄດ້ຜັກຂາໃນຍາມນີ້. ກິນໜໍ່ໄມ້ ກິນຜັກຂາ. ໜໍ່ໄມ້ອອກແລ້ວບໍ່? ອອກແລ້ວ. ເລີ່ມອອກແລ້ວ ມັນກໍພໍແລ້ວເລີຍເນາະ ແໜງມາແລ້ວເນາະ. ໂອ້ ມັນກໍໄດ້ຢູ່ໄດ້. ແຖວແຄມຫ້ວຍນັ້ນໃດ. ໂອ້ ໄດ້ກິນໜໍ່ໄມ້ແລ້ວທຸກຄົນ ມາບ້ານນາໝໍ້ນີ້ເນາະ ຖືວ່າຫາຢູ່ຫາກິນແບບທຳມະຊາດເລີຍເນາະ. ທຳມະຊາດແຫຼະ ຕະຫຼາດ. ຢູ່ຊົນນະບົດແບບນີ້ແຫຼະ. ມີແຕ່ເຄືອເມືອງເຄືອນາ ກິນຜັກກິນຫຍ້າໄປ. ໄປຕະຫຼາດໃນຈຸດຊຸມເມືອງວັງພຸ້ນບໍ່? ຄືໄດ້ຈຸດຊຸມເມືອງວັງ. ໂອ້ ເຈົ້ານີ້ຕຳຫູນີ້ນະ ຕຳເພຕາໂລ. ເຄີຍລາວຕຳ. ຕຳເພຕາໂລພີ່ນ້ອງ ເພຕາໂລແມ່ນບໍ່ນະ? ຕຳໄປໃຊ້ເອງເລີຍເນາະ. ໃຊ້ເອງ. ຍັງຕຳຫູຢູ່ພີ່ນ້ອງເອີຍ ບໍ່ຄ່ອຍພໍໄດ້ລາຄາຫຼຸດລົງເນາະ. ຕາໂລເຂົ້າຜູ້ໄທນະ. ແຕ່ລະໂຊນນີ້ມີແຕ່ເບ້ມາເຜັດມາຂິດພີ່ນ້ອງ. ມາແຖວນີ້ຜູ້ເລີຈະໄດ້ມາປຸນີ້ນີ້ ຂໍຊື້ນຳເຂົາເຈົ້ານີ້ກໍໄດ້ເດີພີ່ນ້ອງເດີ. ເບ້ລະ 1000 ກີບ. ປຸຂາຍພ້ອມ ປຸນັ້ນພ້ອມ ປຸເຊື້ອໂຊນລາວວ່າພີ່ນ້ອງ ຄັນຂາຍນະເບ້ລະ 1000. ນີ້ສິ່ງທີ່ແປກຫູແປກຕາທຸກຄົນ ກະປາງບົມບິງເນາະ ເສດສົງຄາມ ປາງສົງຄາມ. ໂອ້ ລາວປຸຜັກຫອມຫໍ່ຫອມເປບັກງາມໆ ທຸກຄົນ ໃຊ້ໄດ້ປະໂຫຍດ ໄດ້ພູມປັນຍາຂອງຊາວບ້ານນີ້ພີ່ນ້ອງທຸກຄົນ. ຕີນລົດ ຫາງຕີນລົດເພນີ້ກໍບໍ່ໄດ້ຖິ້ມນີ້ ປຸຜັກໂບຜັກເທີມບັກງາມໆໜຶ່ງທຸກຄົນ. ໂອ້ ເຂົາເຈົ້າກໍຄ່ອຍແລ່ນໄດ້ມາບ້ານນີ້ພີ່ນ້ອງ ໂງ່ຫຼາຍ. ຫຼາຍບໍ່ລະເບີດ ເຄີຍເຫັນບໍ່ບ້ານເຈົ້ານີ້? ລະເບີດ. ມີສຸເຫັນໄປແລ້ວຮະ ເຄີຍເຫັນຢູ່ ລະເບີດ ໂອ້ຍ ເຂົາມາກວດ ເຂົາມາຫາຢູ່. ຄັນດອກເຂົາບໍ່ຊັ້ນສຳຫຼວດນີ້ຍັງແຕ່ຢູ່ພື້ນດິນແດ່ເນາະ. ນີ້ໂຕພີໆງາມໆ ພີ່ນ້ອງ ໂງ່ເຂົາເຈົ້ານະ ຫູກະຫູນະ ອໍ ເປັນຕາແພງ ໂງ່ຫຼາຍເຈົ້າພີ່ນ້ອງເອີຍ. ພຸ້ນ ຜາໂມຢູ່ພຸ້ນພີ່ນ້ອງ ບ້ານນີ້ມັນຈະໂຄ້ງໄປພຸ້ນ ຂຶ້ນພຸ້ນນະ ປະມານ 2-3 ກິໂລພຸ້ນແຫຼະບ້ານນີ້ ແຕ່ວ່າ 100 ປາຍຫຼັງຄາພີ່ນ້ອງເນາະ. ໂງ່ເຂົາເຈົ້ານີ້ມັນມາໂຮມຫຼາຍຈຸດໄດ໋ ຢູ່ບ້ານນີ້ພີ່ນ້ອງ. ໂອ້ ວ່າງນີ້ກໍສຸດຍອດ ໂງ່ນະ ມັນມາໂຮມຢູ່ນີ້ຫຼາຍກວ່າໝູ່ເລີຍພີ່ນ້ອງ. ແຖວນີ້ນີ້ໜ້າຈົນຊອດພຸ້ນແຫຼະທຸກຄົນ. ນີ້ໂງ່ນ້ອຍນີ້ມັນນອນ ໂອ້ໂມ ໂອ້ໂມ ແຂນຄໍນະພີ່ນ້ອງ ແຂນຄໍໝາກແລງນ້ອຍໆ ມາເຕົ້າໂຮມກໍເຕັມຢູ່ທຸກຄົນ. ໂງ່ທັງໝົດ ເປັນຝູງຢູ່ນະທຸກຄົນນະ. ເປັນຝູງເລີຍທຸກຄົນ ຫຼາຍເຈົ້າ ໂງ່ຫຼາຍເຈົ້າ ເຮັດຄືເຂົ້ານາເຂົານີ້ສຸດຍອດຄວາມງາມນະ ເຕັມເລີຍທຸກຄົນເລີຍ. ເລິກ ຖືວ່າເຈົ້າຂອງນາເຂົານີ້ຂາຍຂີ້ໂງ່ນີ້ກະພໍໄດ້ກິນເລີຍພີ່ນ້ອງ. ຖ້າບໍ່ຂາຍນີ້ມັນຊອດເດ້ນີ້ພີ່ນ້ອງ ເພາະມັນງາມເກີນນະ ນາເຂົາເຈົ້າງາມເກີນ. ງາມກໍງາມອີ່ຫຼີອີ່ຫຼໍເດ້ ເຂົ້ານາເຂົາເຈົ້ານີ້. ໂອ້ ຢູ່ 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 ມັນປະຫຼາດພີ່ນ້ອງ. ຢູ່ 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 ໂອ້ ໂທ້ ຝູງໂງ່ທຸກຄົນ. ໂອ້ ມີແຕ່ໂງ່ອ້ອຍຕ້ອຍ ກໍໂພດວ່າໂງ່ຫຼາຍອີ່ຫຼີຫຼໍ. ຫຼາຍອີ່ຫຼີຫຼໍພີ່ນ້ອງເອີຍ. ພຸ້ນທາງເຮົາມານະ ທາງນັ້ນພຸ້ນແຫຼະ ທາງອັນເຮົາເຫັນພູເຂົາພຸ້ນແຫຼະ ຄ່ຳແລ້ວນະພີ່ນ້ອງ. ມື້ນີ້ກໍຊິມີຊ່ຳນີ້ແຫຼະ ຊິໄດ້ອຳລາພາຈາກພີ່ນ້ອງໄປ ດຽວຄລິບໜ້າເຈີກັນໃໝ່ພີ່ນ້ອງເນາະ. ຂອບໃຈຫຼາຍໆ. ເຮືອນຊົງເກົ່າແກ່ບູຮານພີ່ນ້ອງເນາະ. ໄດ້ເບິ່ງໄດ້ຊົມໄດ້ເຫັນໄດ້ໝູ່ບ້ານນີ້ ຖືວ່າສອງສາມຫຼັງຄານະທຸກຄົນນະ. ໄປພີ່ນ້ອງເອີຍ ເຮືອນເກົ່າແກ່ແຕ່ກີ້ ຖືວ່າຍັງມີໃຫ້ເຫັນຢູ່ໄດ໋ ບ້ານນີ້ໄດ໋. ຍຸກເສດຖະກິດນ້ຳມັນແພງທຸກຄົນ ໃຊ້ລົດຖີບໄຟຟ້າ ໄຄແນ່ ຂີ່ໄປຫັ້ນໄປນີ້. ຜູ້ສາວຜູ້ໄປແລ້ວພີ່ນ້ອງ ເວບໆ ຄ່ຳເລີຍນະ. ໄປເດີຜູ້ສາວ ຮະ ຢູ່ນີ້ເຂົາຂາຍຢາບໍ່? ຈັ່ງພໍ ໂອ້ ມີບ່ອນຂາຍຢາ ຂາຍແນວໃດພີ່ນ້ອງ? ເວລາບໍ່ສະບາຍນີ້ ເຂົາເຈົ້າມາຊື້ຢານີ້ ຜູ້ສາວມາຊື້ຢາ. ແນວບໍ່ສະບາຍບາງເທື່ອ ຄືເວົ້າແຫຼະພີ່ນ້ອງເອີຍ ເຈັບເປັນອັນອື່ນເພິ່ນເລີຍຊິເລີະໄດ້ເນາະ ມັນກໍເປັນໝົດທຸກຄູ່ທຸກຄົນນັ້ນແຫຼະ. ໄປ ຄ່ຳແລ້ວພີ່ນ້ອງ ຄ່ອຍຄ່ຳແລງລົງມາແລ້ວເນາະ ອາກາດກໍເລີ່ມຄຶ້ມໆ ເລີ່ມເຢັນລົງແລ້ວອາກາດກໍພີ່ນ້ອງເອີຍ. ຍາມຄ່ຳໆ ແບບນີ້ເດັກນ້ອຍເຂົາເຈົ້າແລ່ນຫຼິ້ນໄດ້ເລີຍເດ້ທຸກຄົນ ແຊວໆ ຢູ່ເນາະ ເປັນໝູ່ຫຼາຍຄູ່ຫຼາຍຄົນນະ ແຕ່ເຮືອນເຄີນີ້ ຫຼິ້ນອັນນັ້ນອັນນີ້ ເປັນກິດຈະກຳຂອງເຂົາເຈົ້ານະ. ບາງເທື່ອກໍຫຼິ້ນແຖວທາງນີ້ ລົດມາແລ້ວກໍປົບເຂົາພີ່ນ້ອງ. ຊົນນະບົດນີ້ສະບາຍໄປອີກແບບເດ້.